ບາຍດີ ທັກທາຍສະບາຍດີຍາມເຊົ້າເນາະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກະກຳລັງຕຽມຊິກັບບ້ານເດີ ກັບເຊໂນແລ້ວ. ແມ່ນ ພາລູກຊາຍກັບເຊໂນກ່ອນພີ່ນ້ອງ ມື້ນີ້ເມືອປະນ້ອງນິວ ເມືອປະປ້ານາງ. ກ່ອນກັບກະຊິແຕບຂີ້ໝິ້ນໝໍ້ໃຫ້ກ່ອນ. ປ້ານາງຄິດຮອດເດ້ ເຫງົາ ລະຢູ່ກັບນ້ອງມິວສອງຄົນບັດນີ້. ໄດ້ແລ້ວ ເຮົາກະໄດ້ຕຽມເຄື່ອງຕຽມຂອງແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ຊິອອກເດີນທາງແຕ່ເຊົ້າເລີຍມື້ນີ້ ເພື່ອຫັ້ນເພື່ອນີ້ເນາະ ຫຼາຍຢ່າງ ເພື່ອຊິຮອດບ້ານ. ລູກຊາຍກະກິນນົມອີ່ມແລ້ວກະຫຼັບ ຈັ່ງໃດກະຂໍໃຫ້ເພິ່ນບໍ່ໄຫ້ ຫຼັບເມືອນຳທາງ. ຫຼັບແລ້ວ ມື້ຄືນນີ້ເພິ່ນບໍ່ນອນເລີຍ ດີໃຈບໍ່ເນາະ. ຄືນນີ້ໄຫ້ໝົດຄືນພີ່ນ້ອງເນາະ ເບິດ ຈົນ 2 3 ໂມງ 1 ໂມງ 2 ໂມງ ຈົນວ່າເກືອບແຈ້ງຈຶ່ງໄດ້ນອນ. ຄິດຮອດປ້າບໍ່ເນາະ. ຢາກຢູ່ກັບປ້າເດ້ນີ້. ມີເຊືອກຟາງບໍ່ຄັບ ຈັກເສັ້ນນີ້? ບໍ່ມີເດ້ຈ້ະ. ໄປເບິ່ງເຊືອກອັນນະຮະ ໃນຖົງ ໄປເບິ່ງເຊືອກ. ເອີ ເພິ່ນກຳລັງຈັດຂອງຂຶ້ນລົດໃຫ້ພີ່ນ້ອງເອີຍ. ຄິດຮອດປ້ານາງແລ້ວ ບາດນີ້ໄຫ້ນີ້ລະ ປ້ານາງເຄີຍອຸ້ມ ປ້ານາງເຄີຍເອົາ. ເພິ່ນກະກຳລັງເອົາອັນມັດຂອງພີ່ນ້ອງເອີຍ ເມົາລົດເພິ່ນ ລົດຂອງຢູ່ເຕັມລົດ ມາຈຸກມາຈິກ ຈັກວ່າໄປສັງ ມາຈຸກມາຈິກ ອັນໃດກໍນາງກໍຢາກໃຫ້ເອົາເມືອ ແລ້ວກະເທີນວ່າໄດ້ເຊົ່າລົດແລ້ວກະ ຢາກໃຫ້ເອົາເມືອໃຫ້ມັນຄຸ້ມ ໄດ້ເຮົາກໍເອົາເມືອພີ່ນ້ອງ ເອົາເມືອໃຊ້ ປ້າໝີກໍເມືອນຳ ປ້າໝີກໍເມືອສົ່ງພຸ້ນ. ເຮີ້ຍ ໂອ້ຍ ປຸງ ປຸງ ພໍດີກໍໄດ້ເຊົ່າລົດແລ້ວນະພີ່ນ້ອງ ປ້າໝີກໍເອົາຂອງເມືອນຳ ເອົາຂອງເມືອນຳ ໂຕໃດທີ່ວ່າພໍໃຊ້ໄດ້ເຮົາເສຍດາຍເນາະ ເຮົາຢາກເອົາເມືອໄວ້ຢູ່ພຸ້ນ ພັດຄືວ່າພໍໄດ້ໃຊ້ນະພີ່ນ້ອງເອີຍ. ແລ້ວກໍເກັບໃຫ້ ພໍດີໄດ້ອັນລໍ້ເຂັນນ້ອງມິວແດ່ ໄດ້ເຄື່ອງໃຊ້ນ້ອງມິວແດ່ ເລັກໆນ້ອຍໆ ກໍເອົາເມືອ. ສະບາຍດີພີ່ນ້ອງ ຊິອອກເດີນທາງນຳກັນ ມື້ນີ້ກໍເມືອສົ່ງນ້ອງສຸກ ໃຫ້ແຕ່ມີເມືອນຳພີ່ນ້ອງເອີຍ ໂລ່ງໃຈ ເມືອນຳກັນພີ່ນ້ອງ ແລ້ວກະຂອງກະຂົນເມືອນຳກັນນີ້ແຫຼະພີ່ນ້ອງ. ແມ່ນ ລົດເພິ່ນບໍ່ໄດ້ມີແບບວ່າອັນຫຍັງກໍເອີ້ນຄອກເນາະ. ແມ່ນ ຄອກ ບໍ່ມີຄອກເນາະ ໃສ່ໄດ້ປະມານນັ້ນແຫຼະພີ່ນ້ອງ. ເຮົາກໍສວດຂຶ້ນມາກໍໄດ້ມັດເອົາ ມີຮອດເຕົາໄວ້ນຳ ເອົາເຕົາໃຫ້ ເອົາກະທະໃຫ້ ເອົາເມືອໄວ້ໃຊ້ ຢ້ານເຮືອລົບ. ແມ່ນ ສາກກະເບືອຢ້ານເຮືອລົບ ເສຍດາຍອັນໃດກໍເນາະ ຢາກເອົາເມືອໄວ້. ວ່າຢາກເອົາຕູ້ແຊ່ແຂງໃຫ້ນ້ອງເມືອແຊ່ນົມກະຂອງເຕັມ ຂອງເຕັມບໍ່ໄດ້ຊ້ຳ ເອົາຕູ້ນ້ອຍນັ້ນແຊ່ໄປກ່ອນ. ເອົາເມືອໄວ້ ອັນໃສ່ນົມແມ່ວ່າຊັ້ນ ປ້ຳແລ້ວກໍໃສ່ ແບບວ່າຊິໃຫ້ກິນນົມແມ່. ມັນເກັບໄດ້ດົນ 2-3 ເດືອນພຸ້ນ ຕູ້ແຊ່ ພັດວ່າບໍ່ໄດ້ຊ້ຳ ລົດເຕັມກ່ອນ ເພາະວ່າລົດເພິ່ນມັນກະບະສັ້ນເດ້. ໄປ ເຮົາກະ ມາມັນໃດ ຕຽມອອກເດີນທາງກ່ອນເດີ. ໄປ ອັນ ປຸກເອົານ້ອງຂຶ້ນກ່ອນ ມາອຸຈະອຸກ່ອນ ແລ້ວຈຶ່ງເອົາຂຶ້ນກໍໄດ້. ໂອ້ຍ ພໍ່ເວົ້າກັບບ້ານ ກັບບ້ານ ບ້ານເດີລູກເດີ ໂຕເດີ ໂອ້ ກັບບ້ານເດີໂຕ. ເຂົ້າຫາຄັນຫິວກໍຢູ່ຫັ້ນເດີເອີຍ ໜຶ້ງຫັ້ນລະເດີ ເຂົ້າໃນຕິບນະກັບໝູ ບາຍມິວເລັວ ມາ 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 ບາຍມິວເລັວ. ຫອມນ້ອງກ່ອນລູກ ລັກນ້ອງກ່ອນ ໂຕ ໂຕ. ໂອ້ຍ ເຮັດໄປສັງຫັ້ນນະ? ຫື? ຄົບເດືອນໜຶ່ງພີ່ນ້ອງເນາະ ຄົບເດືອນໜຶ່ງພໍດີ ມື້ຄົບເດືອນເລີຍກັບ ເປັນບ່າວເລີຍ. ຄົບເດືອນໜຶ່ງເລີຍ ເປັນບ່າວ ໂອ້ຍ ເປັນບ່າວເລີຍເມື່ອ ມາແມ່ເຖົ້າລູກ ມາແມ່ເຖົ້າ. ລັກນ້ອງແດ່ ລັກນ້ອງແດ່ລູກ ໂອ້ຍ ລັກນ້ອງແດ່ ລັກນ້ອງ ຈຸບນ້ອງແດ່ ໂອ້ຍ. ເອີຍ ມືເນາະ ຈັບແຮງໆແດ່. ຫອມນ້ອງແດ່ລູກ ຫອມນ້ອງແດ່ ຫອມນ້ອງແດ່. ເອີຍ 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 ເອົາຫອມ ຫອມ ໂອ້ ເອີຍ ໄມ່ຕີນ້ອງເດີ ໄມ່ຕີນ້ອງເດີ. ຂຶ້ນລົດນອນຢ່າງດຽວເລີຍພີ່ນ້ອງເອີຍ. ໂອ້ ຕາຍ ອໍໂຕ້ກັບບ້ານນະ ປາມີກໍກັບນຳພີ່ນ້ອງເນາະ. ກັບນຳກັນພີ່ນ້ອງເອີຍ. ມີເອົາອັນດອກໄມ້ນະຂຶ້ນ. ຖີບກໍຖີບບໍ່ໄດ້ ສາທຸ. ມັກແທ້ໆ ພີ່ນ້ອງເອີຍ ມັກແທ້ໆ ອັນຂອງໄຫວ້ພະ ອັນຂອງກ່ຽວກັບພະນີ້ມັກແທ້ໆ. ແລ້ວຊິເມືອສົ່ງນະລູກ ບໍ່ໄດ້ ເຂົາບໍ່ໃຫ້ ນອກຈາກເຈົ້າຂ້າມເມືອ ເຈົ້າໄປເຮັດພາສະປອດ ແຕ່ຕອນເຈົ້າອອກຈາກພີ້ ເຈົ້າຕ້ອງເຮັດແຕ່ຢູ່ນີ້. ແນ່ ຮອດຝັ່ງລາວແລ້ວ ອໍໂຕ້. ເສຍຄ່າຊຸກຍູ້ແລ້ວ ຮອດຝັ່ງລາວແລ້ວ. ເຄື່ອງຫຼາຍ ທັງພາສີ ທັງຄ່າຊຸກຍູ້ເດ້. ພາສີກໍຂໍນຳເພິ່ນໄດ້ບໍ່ໄດ້ ກັນໄວ້ດີກວ່າແກ້ ຈັບຄວາມໄວໄດ້ທາງນັ້ນ. ເສຍອີກ 150,000 ເດ້. ທາງນີ້ມັນຢາກອັນນັ້ນຢູ່ແລ້ວ. ໂອ້ ເຫັນບໍ່? ຕອນນີ້ກາຍທ່າແຂກມາແລ້ວພີ່ນ້ອງ ໄປຮອດນາບວບ. ກຳລັງຈະອອກຈາກຕົວເມືອງທ່າແຂກແລ້ວ. ໂຕນອນຫຼັບເອີຍ ນອນຫຼັບປຸຍ ອາກາດເຢັນ ເຢັນແອ. ຕອນນີ້ເຮົາກໍມາຮອດເຊໂນແລ້ວເນາະພີ່ນ້ອງ. ເຮົາກະມາລົງຢູ່ບ້ານເອື້ອຍໝີເນາະ ມາກະຊຸນລະມຸນພີ່ນ້ອງເອີຍ. ມາຮອດກະພໍດີທ່ຽງ ຫິວເຂົ້າແດ່ ແລ້ວກະລູກກະແບບງໍແງແດ່ ແບບນັ່ງລົດດົນ ກະຟ້າວລົງມາມ້ຽນເຄື່ອງມ້ຽນຂອງ ແລ້ວກະເອົາລູກປ່ຽນເພິດ ແລ້ວກະເອົາເພິ່ນນອນ ນອນຫາກະຕື່ນພີ່ນ້ອງ. ເມື່ອຍແຮງ ສົງໄສເມົາລົດເຖາະເພິ່ນວ່າ ຂຶ້ນລົດເທື່ອໃດຫຼັບປຸຍເນາະ. ມາຮອດກະພໍດີ ຍາຍກະມາຖ້າຕັ້ງແຕ່ເຊົ້າພຸ້ນແຫຼະພີ່ນ້ອງ ມາອະນາໄມເຮືອນໃຫ້ເອື້ອຍໝີເນາະ. ສາວສຸກກະຊິມາພັກຢູ່ເຮືອນເອື້ອຍໝີກ່ອນຊ່ວງນີ້ເນາະພີ່ນ້ອງ. ຍາຍກະກຳລັງນັ່ງຫຼິ້ນເອື້ອຍໝີຢູ່ໃນ ລົມກັນຕະຄຸຍຕະໄງພີ່ນ້ອງເອີຍ. ໄປເຂົ້າໄປຫາຍາຍ. ຍາຍກະຍັງບໍ່ທັນໄດ້ອຸ້ມໄດ້ ມາຮອດກະເອົານອນກ່ອນເລີຍນີ້. ໄປຫາຍາຍໄປ. ຍັງບໍ່ໄດ້ບົດສົບ ກໍບົດສົບໜຶ່ງແລ້ວ ສິນສົບສອງ ສອງໜຶ່ງ ສອງໜຶ່ງ ສອງມື້. ເອົາຫຼານມາໃຫ້ຍາຍອຸ້ມແດ່ນີ້ພີ່ນ້ອງ. ແມ່ບໍ່ເຫັນເດືອນໜຶ່ງເປັນແນວໃດນີ້? ໃຫຍ່ແລ້ວ ໃຫຍ່ແລ້ວ. ອຸ້ມໄດ້ບໍ່? ໃຫຍ່ແລ້ວ ແທ້ບໍ່? ເອົາໄປຫາຍາຍ ໃຫ້ຍາຍອຸ້ມ. ອຸ້ມນັ່ງ ອຸ້ມຍ່າງໄປກໍບໍ່ໄດ້ແລ້ວ ອຸ້ມຫຼາຍກໍຢ່າຫຼຸດມື ຢ່າລົ້ມໄປ. ໄດ້ແມ່ ອຸ້ມຕອນນັ້ນກັບອຸ້ມຕອນນີ້. ໂອ້ ໃຫຍ່ແລ້ວ ໄຄແລ້ວ ອຸ້ມງ່າຍແດ່ລະ ສະບາຍແດ່ລະ. ງ່າຍແລ້ວ ຄົບເດືອນເຕັມແລ້ວ. ກິນນົມອີ່ມແລ້ວເຮັດແນວນີ້ລະ. ເອົາເລີຍແມ່ເນາະ. ເອີ ໄປໄດ້ແມ່ ເຈັບໄມ້ເຈັບມືບໍ່? ໂອ້ 3 ເດືອນອຸ້ມບໍ່ໄດ້ລະແມ່. 3 ເດືອນອຸ້ມບໍ່ໄດ້ລະແມ່ວ່າ ເພິ່ນວ່າ. ເອີ ເປັນເລີຍເລີຍ. ເອີ ເພິ່ນຈະເງີຍຄໍ. ເພິ່ນຈະເງີຍຄໍ. ເພິ່ນ 3 ເດືອນຍາຍອຸ້ມບໍ່ແພ້ແລ້ວບາດນີ້. 3 ເດືອນຍາຍອຸ້ມບໍ່ແພ້. ຊິເອົາອາບນ້ຳແພ້ຢູ່ບໍ່ແມ່ມື້ອື່ນນະ? ໂອ້ຍ ເອົາໃສ່ແຂ້ງກໍໄດ້ຫັ້ນລະ ເອົານອນແຂ້ງກໍອາບນ້ຳເບັດແຂ້ງເບັດ. ແມ່ວ່າລ້ຽງລູກອັນເຈັດຄົນພີ່ນ້ອງ. ເຈັດຄົນກໍຍັງໃຫຍ່ເບິດເລີຍ. ໃຫຍ່. ໂອ້ຍ ເຈັດຄົນ. ບັດນີ້ມັນບໍ່ແຂງແຮງ ເອົາໄປບໍ່ແພ້ ຢ້ານ ຢ້ານພາດ ຢ້ານລົ້ມ. ແມ່ນເລີຍ. ສະໄໝແຕ່ກີ້ກໍສ່ວນຫຼາຍຊິເປັນພໍ່ ພໍ່ເອົາ ເອົາອາບນ້ຳອາບໃນເນາະ. ໂອ້ ມີແຕ່ລາວລະອຸ້ມຫຼາຍກວ່າໝູ່. ຈ້າເອ ເປັນໃດວັນນີ້ມາຮອດຍາຍດີໃຈບໍ່? ຫື ອາໂຕ ຢາກມາບ້ານບໍ່? ຫື ໄຫ້ເມື່ອຄືນນີ້ ໄຫ້ແທ້ໄຫ້ວ່າເມື່ອຄືນນີ້ຫາແມ່ເອີຍ. ເປີດໄຟແລ້ວກໍເຫຼື້ອມຕາ ເຂົາເຈົ້າວ່າຕາມົວຢາກເຫັນ. ຮະ? ຕາມົວຢາກເຫັນ ມັນຈະເຫັນແລ້ວມັນໄຫ້. ແສງໄຟ ນີ້ເຫັນຫຍັງ ໄດ້ຍິນແຕ່ສຽງປາກນີ້ ບໍ່ໄດ້ຍິນ. ກໍເລີຍໄຫ້ເນາະ ຢາກເຫັນເນາະ. ໂອ້ ຂີ້ດໍແລ້ວບໍ່ເຮີ້ຍ? ຢາກອາບນ້ຳແລ້ວ. ວ່າຊິເອົາເພິ່ນອາບນ້ຳ ມື້ນີ້ເດີນທາງກະແບບເມື່ອຍຮ້ອນ ໃຫ້ເພິ່ນມີແຮງແມ່ນ ເອົານອນແລ້ວກະເອົາໃສ່ລີດແລ້ວກະອາບນ້ຳໃຫ້. ໄດ້ຍິນຢູ່ບໍ່ນີ້? ໄດ້ຍິນບໍ່ອ້າຍໂຕ? ຫື ຊິຫຼັບລະ ເຂົາຊິອາບນ້ຳໃຫ້ໄດ໋ຫັ້ນ. ມື ມືໄດ້ມືພໍ່ໄດ້ມືນະ. ຈະເອ ນິ້ວຍາວແມ່ນ ບໍ່ໄດ້ນິ້ວສັ້ນ ຈະ ໄດ້ເທົ່ານີ້ກໍນິ້ວຍາວ ນິ້ວຍາວ. ອ້າຍໂຕໄດ້ຍິນໄດ້ເຮົາເວົ້ານີ້ໄດ໋ ແຕ່ແນມຍັງບໍ່ເຫັນ. ໂອ້ຍ ຢາກມານະບໍ? ຢາກມາບ້ານເຮົາແລ້ວ. ຕົກມາດາວໄດ້ບາດນີ້. ໂອ້ ໄປເກີດຢູ່ໄທແລ້ວ. ຈົ້າຢູ່ໄທຈົນໄດ້ເປັນບ່າວຈັ່ງມາບໍ່ລະ? ເປັນບ່າວຈັ່ງໄດ້ມາ. ໂອ້ຍ ມືເພິ່ນນັ້ນແຫຼະ ເປັນຕາຊ່າງແທ້. ມີປານ ແມ່ເພິ່ນກະຫາກະເຫັນຢູ່ບໍ່ແມ່? ປານໃນເທົ້າ ປານນີ້ແຫຼະ ທາງແຕ້ມກະແຕ້ມ ແຕ້ມພ້ອມທີ່ເຈົ້າຫັ້ນແຫຼະ ລາວໃຈຂາດ ແລ້ວກະພໍ່ເກມາ ມາແລ້ວກະແມ່ກະເອົາໝໍ້ເຂົ້າໄປແຕ້ມຢູ່ຫຼັງຕີນລາວ ແລ້ວແມ່ເວົ້າໃຫ້ເກີດຢູ່ໃສກະເອົາໄປ ຄັນໄດ້ເກີດ ແມ່ກະເວົ້າແບບນີ້ ຫາກແຕ່ວ່າມັນລູກຊຸກນີ້ບໍ່ຝັນ. ອັນບໍ່ໄດ້ຝັນວ່າລາວຊິມາເກີດນຳ ແຕ່ວ່າຝັນເຫັນ ຝັນແບບບາງເທື່ອກໍຝັນເຫັນລາວ ມີລາວໃນຄວາມຝັນ. ຫວ່າງອັນມື້ຊືນນີ້ກໍຝັນໄດ້ ກ່ອນຊິມາບ້ານກໍຝັນເຫັນລາວວ່າລາວພາດຽວໄປຂຸດໜໍ່ໄມ້ເຄົ້າ ຂຸດໜໍ່ໄມ້ເຄົ້າໄດ້ເຕັມກະຕ່າ ເຈົ້າ ໄຫ້ແຫຼະ ບັດນີ້ໄຫ້ປານມົດກັດ ອີ່ຫຼີ ໄຫ້ແນວນີ້ແຫຼະ. ລູກຊຸກກໍແນວນີ້ແຫຼະ ຢ່າງນ້ອຍກໍໄຫ້ ຖາມ ໂອ້ ບໍ່ແມ່ນ ແນວນີ້ແຫຼະ ລູກຊຸກກໍໄດ້ ຢ່າງນ້ອຍກໍໄຫ້ແນວນີ້ບໍ່ແມ່? ເອີ ແນວນີ້ແຫຼະ ເຈົ້າຍັງບໍ່ຈັກ ກໍແນວນີ້ແຫຼະ ເຂົາໄຫ້ກໍໄດ້ ແມ່ຫົວເພິ່ນ ແຕ່ຍໍນັ້ນເດີ ບໍ່ວ່າຍັງຫິວມາກ ລືມແລ້ວແມ່ ລ້ຽງລູກໃຫຍ່ເພິ່ນລະດົນ ລູກໃຫຍ່ເພິ່ນແລ້ວ ບໍ່ຢາກເປັນ ລູກເປັນສາວບໍ່ໄດ້ ໂອ້ ໄປໄດ້ຊົ່ວຄາວ ແລ້ວ 3 ເດືອນໄປ 2-3 ເດືອນໄປສະບາຍແລ້ວ. 3 ເດືອນພຸ້ນແຫຼະ ປະໄວ້ເພິ່ນກໍກິ້ງຫຼິ້ນຢູ່. ຄຳເພັດຫັ້ນ ເອົາມາລ້ຽງຮອດ 2 ເດືອນເຄິ່ງ ເອົາເມືອ ແມ່ກໍບັກໃຫຍ່ເດ້ ໃຫຍ່ແລ້ວນີ້ ຫຼາຍແລ້ວເພັດ ບໍ່ໄດ້ລອງເອົາແມ່ເບິ່ງເນາະ ຄືຊິງໍພໍ ເນາະ ຍັງບໍ່ທັນລອງເຮັດຄືເຂົາເຈົ້າເນາະ. ເຂົາເຈົ້າເອົາຝຶກເນາະ ພັບແຂນ. ສາວສຸກກະເອົາອໍໂຕ້ເພິ່ນກິນນົມ ແລ້ວກະນອນຕໍ່ອີກແລ້ວໜ້ອຍໜຶ່ງພີ່ນ້ອງ. ຕອນນີ້ກະດີໃຈຫຼາຍ ຮອດບ້ານເຮົາແລ້ວເນາະພີ່ນ້ອງ. ສາວສຸກຫ່າງບ້ານໄປກະປະມານເກືອບ 2 ເດືອນເລີຍ ໄປຕັ້ງແຕ່ຕອນເດືອນກ່ອນສົງການໜ້ອຍໜຶ່ງເນາະ ສາວສຸກໄປເນາະ. ພໍດີໄປແລ້ວກະໄດ້ຫຼິ້ນສົງການຢູ່ໄທມື້ໜຶ່ງ ຕອນນັ້ນກະຍັງເປັນໜ້າແລ້ງຢູ່ ແບບຕົ້ນໄມ້ໃບຕອກແຫ້ງ ມາບາດນີ້ແປກຫູແປກຕາໄປຫຼາຍ ເປັນຍາມຝົນຕົ້ນໄມ້ກະຂຽວຊະອຸ່ມຂຶ້ນພີ່ນ້ອງ ຮູ້ສຶກວ່າສົດຊື່ນເນາະ. ພານ້ອງອໍໂຕ້ມາຮອດບ້ານເປັນທີ່ຮຽບຮ້ອຍເນາະພີ່ນ້ອງ ກະຖືວ່າບໍ່ງໍແງປານໃດ ໃນຕອນທີ່ນັ່ງລົດມາໃກ້ຊິຮອດບ້ານແຫຼະ ເພິດເຕັມແລ້ວງໍແງພີ່ນ້ອງ ງໍແງ ມາຮອດແລ້ວກະພ້າວພາເພິ່ນລົງມາປ່ຽນເພິດປ່ຽນເຄື່ອງ ເຮົາກະພ້າວພາກັນແບບກິນເຂົ້າກິນນ້ຳໃສ່ ຫາກະຊິແບບມີເຫື່ອມີແຮງພີ່ນ້ອງເອີຍ. ມາຢູ່ເຮືອນປ້າໝີ ເພິ່ນວ່າຢູ່ຕິດຖະໜົນໃຫຍ່ເນາະພີ່ນ້ອງ ສຽງລົດກາຍໄປກາຍມາວຸ່ນວັ່ນວຸ່ນວັ່ນ ບາງເທື່ອກະແບບເພິ່ນກະສະດຸ້ງໄດ໋ ສະດຸ້ງດຸ ພະຍາຍາມແບບຫາຜ້າເຕັງເອິກເພິ່ນ ເຮົາກະໄດ້ ແຕ່ຊິເຕັງຫຼາຍຫໍ້ຫຼາຍກະບໍ່ໄດ້ ອາກາດຮ້ອນພີ່ນ້ອງ. ຫວັງວ່າຢູ່ໄປຫຼາຍໆມື້ເພິ່ນອາດຊິຊິນເອງ ຄືເຮົານີ້ແຫຼະ ແຕ່ກີ້ກະບໍ່ຊິນເນາະ ຢູ່ອັນແບບຕິດຖະໜົນແລ້ວໄດ້ຍິນສຽງລົດ ບາງເທື່ອແບບໂຕນຄື້ນໂຕນຫຍັງກະດັງຫັ້ນນະພີ່ນ້ອງ. ຮູ້ສຶກວ່າເພິ່ນຢາກສະດຸ້ງງ່າຍ ດຽວນີ້ເຮົາເວົ້າຫຍັງກະແບບໄດ້ຍິນຫູດີ ສະດຸ້ງຕື່ນ. ຈັ່ງໃດກໍຂໍໃຫ້ເພິ່ນແບບບໍ່ໄຫ້ເນາະພີ່ນ້ອງ ບໍ່ຫຼັ່ງເນາະ. ມາຮອດບ້ານເຮົາແລ້ວ ມາຢູ່ບ້ານເຮົາແລ້ວເນາະ ອ້າຍອໍໂຕ້ເນາະ. ຢູ່ຝັ່ງໄທຕັ້ງວ່າເປັນເດືອນ ເກີດມາຢູ່ຝັ່ງໄທເດືອນໜຶ່ງ ຈຶ່ງໄດ້ກັບມາບ້ານເຮົາພີ່ນ້ອງ. ວ່າຊິຕັດເລັບໃຫ້ເພິ່ນພີ່ນ້ອງ ຈັກຊິຕັດໄດ້ບໍ່ໄດ້ນີ້ ເພາະວ່າເລັບເພິ່ນຍາວ. ສາວສຸກວ່າຢາກຖອດຖົງມືໃຫ້ເພິ່ນແລ້ວ ວ່າຊິບໍ່ຢາກໃຫ້ໃສ່ຖົງມື ມັນຈຶ່ງມີພັດທະນາການ ເພິ່ນວ່າເນາະ ໃສ່ຖົງມືຫຼາຍມັນກະບໍ່ດີ. ຢາກໃຫ້ແບບເພິ່ນຖອດຖົງມື ເພິ່ນແບບຮູ້ຈັກຂະຫຍັບນິ້ວ ຮູ້ຈັກແບບຫຼິ້ນມືຕົວເອງນະພີ່ນ້ອງ ມັນເປັນແບບພັດທະນາການທີ່ດີ ເພິ່ນເວົ້າ. ສາວສຸກກະວ່າຢາກຖອດໃຫ້ເພິ່ນຫັ້ນແຫຼະ ເລັບເພິ່ນພັດຍາວໄວໆ ຢ້ານແຕ່ແບບຂູດໜ້າເຈົ້າຂອງ. ຢາກຖອດໃຫ້ເພິ່ນສະບາຍມື. ມັກນອນອ້າປາກພີ່ນ້ອງເອີຍ ບາງເທື່ອກໍໄດ້. ຊິຫໍ່ແຂນແລ້ວ ແຂນເຂົ້ານີ້ກະຄືອຶດອັດນີ້ພີ່ນ້ອງ ຄືແບບຊິຫາຍໃຈບໍ່ອອກນີ້ ກໍເລີຍອອກໃຫ້ເພິ່ນ ເພິ່ນມັກນອນແບບນີ້. ສາວສຸກກໍພະຍາຍາມແບບກິກເພິ່ນຕະຫຼອດເດີພີ່ນ້ອງ ໃຫ້ເພິ່ນນອນສະແຄງ ຢ່າຫົວທຸຍ ເທື່ອກໍນອນຫງາຍແດ່ ເທື່ອກໍນອນສະແຄງແດ່. ພີ່ນ້ອງ FC ເພິ່ນແນະນຳວ່ານອນສະແຄງ ນອນຕະແຄງນັ້ນແບບ ຊິຫຼັບດົນ ບໍ່ສະດຸ້ງງ່າຍ ເພິ່ນວ່າເນາະ. ຖ້ານອນຫງາຍນີ້ຊິສະດຸ້ງງ່າຍ. ແມ່ນແຫຼະພີ່ນ້ອງ ນອນຫງາຍນີ້ສະດຸ້ງ. ເພິ່ນວ່າການສະດຸ້ງຂອງເດັກນະເປັນເລື່ອງປົກກະຕິເນາະ ເພິ່ນວ່າເນາະ ຕ້ອງສະດຸ້ງຢູ່ແລ້ວເດັກ. ນີ້ພີ່ນ້ອງໄດ້ຍິນບໍ່ ສຽງລົດ ສຽງນ້ອງເຂົ້າໂທລະສັບເນາະ. ມີແຕ່ລົດແບບຕູ້ຄອນເທນເນີເນາະ. ສາວສຸກກະຂໍຂອບຄຸນຂອບຄຸນທຸກກຳລັງໃຈຈາກພໍ່ແມ່ພີ່ນ້ອງ FC ເດີ ທີ່ຄອຍຕິດຕາມ ແລະ ເປັນກຳລັງໃຈໃຫ້ສາວສຸກຕະຫຼອດມາເນາະ ແລະ ຄອຍໃຫ້ຄຳແນະນຳສາວສຸກເຂົ້າມາເນາະພີ່ນ້ອງ. ເລື່ອງການລ້ຽງລູກນີ້ແຫຼະເນາະ ເຮົາເປັນພໍ່ແມ່ມືໃໝ່ ເພິ່ນກະໃຫ້ຄຳແນະນຳກັນເຂົ້າມາຫຼາຍເນາະ. ສາວສຸກກະດີໃຈຫຼາຍໆ ສາວສຸກກະໄດ້ຄວາມຮູ້ເພີ່ມເຕີມພີ່ນ້ອງ ໃນການມາລ້ຽງລູກເນາະ. ເຮົາກະເປັນພໍ່ແມ່ມືໃໝ່ ແບບກະຄ່ອຍໆແບບຮຽນຮູ້ໄປ. ບາງເທື່ອເພິ່ນໄຫ້ມື້ນີ້ງໍແງຫຼາຍ ບາງເທື່ອມື້ອື່ນເພິ່ນບໍ່ໄຫ້ຫຼາຍ ແບບມັນປ່ຽນໄປແຕ່ລະມື້ ເຮົາກະແບບຄ່ອຍໆປັບໂຕໄປນຳເນາະພີ່ນ້ອງ. ແລກໆນະຮູ້ສຶກວ່າແບບຄືຊິບໍ່ໄຫວເດ້ ສາວສຸກ ແບບຮ່າງກາຍແບບອ່ອນເພຍແຮງ ແບບຕາຈົນລອຍ ເຫງົານອນ ແບບຊິວ່າແນວໃດເນາະພີ່ນ້ອງ ກິນຫຍັງກໍບໍ່ໄດ້ຄືແຕ່ເກົ່າ ແລ້ວກໍຮ່າງກາຍອ່ອນເພຍນະ. ແລະ ຕອນນີ້ກໍຮູ້ສຶກວ່າປັບໂຕໄດ້ແດ່ແລ້ວ ກໍບໍ່ເຫງົານອນຫຼາຍຕອນກາງເວັນ ຕອນກາງວັນກໍບໍ່ຄ່ອຍໄດ້ນອນ ຖ້ານອນຕອນກາງຄືນ ຕອນລຸກຫຼັບ ລຸກຕື່ນແລ້ວກໍຕື່ນເນາະ. ມື້ນີ້ກໍຖືວ່າເວົ້າຫຼາຍຢາຍຫ່າງມາດົນເຕີບແລ້ວ ສາວສຸກເນາະພີ່ນ້ອງ. ສຳລັບຄລິບນີ້ ຝາກເປັນກຳລັງໃຈໃຫ້ສາວສຸກຄືເກົ່າເດີ ດ້ວຍການບໍ່ຂ້າມໂຄສະນາ. ສະບາຍດີ ບາຍບາຍ.